ມາເກັບຜັກ ຜັກຫອມ ຜັກຂາວທອງ ໄປເຮັດ ໄປກິນກັບລາບຊີ້ນ. ເກັບເອົາພໍໜ້ອຍໜຶ່ງ ງາມໆ ເບິ່ງນີ້. ພວກເພິ່ນຊື້ໃນຕະຫຼາດນະ ກຳໜຶ່ງຫັ້ນນະ ດອນປາຍພຸ້ນເດ້. ຢູ່ເຮືອນນີ້ເບິ່ງນີ້ ບໍ່ມີຜູ້ກິນ ຜູ້ມີບໍ່ຢາກ ຜູ້ຢາກບໍ່ມີເນາະ. ນະ ໝາກຫຸ່ງຂ້ອຍກໍຍັງດົກຢູ່ເດ້ ກົກນີ້ ມັນສູງເອົາບໍ່ເຖິງ ແລ້ວກໍເລີຍປ່ອຍຕາມເລີຍເດ້ ຍັງດົກ. ມີແຕ່ໜ່ວຍຂຽວໆ ອັນນີ້ພໍດີຕຳ. ຕາຍ ຍອດຜັກກະເດົາ ຂົມຄືຜັກກະເດົານີ້ແຫຼະ ເອົາໄປລວກກິນແຊບເດ້. ນີ້ຂົມອຳລຳ ກຳລັງງາມນີ້ນະ ຊິເອົາໄປລວກຢູ່. ໂອ້ ແມ່ຍອດມັນພຸ້ນນະ ກິນແຊບເດີພວກເຈົ້າເອີຍ. ນີ້ຜູ້ໃດມັກຂົມນະ ມັນຈະຄືຜັກກະເດົານີ້ແຫຼະ ຂົມແບບນັ້ນແຫຼະ. ຂ້ອຍຕັດມັນເບິ່ງ ມັນປົ່ງມາແລ້ວເດ້ ງາມອີ່ຫຼີ. ຊິໄປເກັບເອົາຜັກຫອມລາບ ລາບ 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 ລາບນີ້ເດ້. ເກັບໃຫ້ມັນແຕກຍອດກ່ອນ ນີ້ເດ້ ມະຍອງມະແຍງຂຶ້ນມານີ້ເດ້. ອັນນີ້ຫັ້ນນະ ຜັກສະແຫຍະເດ້ນີ້ນະ ພວກເຈົ້າເຫັນບໍ່ນີ້ ແກງໃສ່ໜໍ່ໄມ້. ອັນນີ້ຜັກເສີມ ຝຣັ່ງເຂົາຮ້ອງ ບ້ານຂ້ອຍເຂົາຮ້ອງຜັກເສີມ. ມັນມີເສີມລາວ ເສີມຝຣັ່ງ ເສີມຝຣັ່ງ. ກຳລັງເກີດ ເກັບໄປກ່ອນ. ສ່ວນຫຼາຍກໍຂຶ້ນເອງເດ້ ເຄີຍປູກ ແລ້ວກໍບັດຍາມໃນເພິ່ນຫຼົ່ນ ເພິ່ນກໍຊິຂຶ້ນມາເອງ. ໝາກອຶນີ້ຄືກັນນີ້ນະ ຮອດຍາມແກງໜໍ່ໄມ້ສົດແລ້ວເດ້ ຍອດໝາກອຶກໍມີລະ. ເກັບກ່ອນເດີບັດນີ້. ຫົວສີໄຄຊຸມນີ້ ບໍ່ໄດ້ເອົາໄປປູກຂະຫຍາຍໃໝ່. ນີ້ ອັນນີ້ຈັກເບ້ຍອີ່ຫຍັງນີ້ ຜົວຂ້ອຍເພິ່ນຫວ່ານ. ແມງວັນມາຕອມຝຸ່ນພວກເຈົ້າ. ນີ້ ຂ້ອຍຊິເອົາປູກຫົວສິງໄຄອີກ ໃຫ້ມັນໄດ້ຫຼາຍໆເຫງົ້າ. ດຽວນີ້ມີຢູ່ສາມຫຼືສີ່ເຫງົ້ານີ້ແຫຼະ. ພວກນີ້ເປືອງກວ່າໝູ່ແລ້ວນີ້ນະ ກິນເກືອບທຸກມື້. ແກງອີ່ຫຍັງກະເຮັດ. ບັດໃບຂີ້ຫູກນີ້ສອງກົກນີ້ ກົກນີ້ຮອດບໍ່ກິນນີ້ ມັນບໍ່ມັກ ບໍ່ຫອມປານໃດກົກນີ້. ກົກບໍ່ມີໜາມນີ້ບໍ່ຫອມເດີພວກເຈົ້າ ຂີ້ຫູກນີ້ເດີ ຕົ້ນນີ້ນະ. ກະປູກເມ້ນຊີ້ແຫຼະ ເທື່ອມີໝູ່ມາຂໍ. ຫົກໆ ໄດ້ຫຼັງບ້ານນີ້ກະເຍງກະຢາງ. ນີ້ຜັກແປ້ນ ຂ້ອຍມື້ນັ້ນຂ້ອຍຕັດໄປຂົ້ວໃສ່ເສັ້ນໝີ່. ເອີຍ ໃຫຍ່ໆ ນີ້ ເບິ່ງຜັກຂາຂ້ອຍກະຄືຊິບໍ່ເກັບກິນສອງເທື່ອແລ້ວ ໝົດອີກແຫຼະ ບໍ່ປົ່ງອີກແຫຼະ. ເຮັດຈັ່ງໃດເດ້ ມັນຊິປົ່ງຫຼາຍໆ ຄືຂອງເຂົາເນາະ. ໂພດໂພເດ້ ແນວເຮົາມັກກິນພັດບໍ່ປົ່ງ. ເກັບເອົາຍອດຜັກກາດໄປກິນລາບ ຍອດຜັກກາດຫີນເດ້ ແກ່ເບິດແຫຼະ ແກ່ກໍກິນຍອດມັນເນາະ. ນີ້ ເບ້ຍຜັກຫົມນີ້ອອກເຕັມນີ້ ກັບຜັກປັງແຖວນີ້ນະ ເບ້ຍເຜັດພ້ອມນີ້ ບໍ່ໄດ້ອຶດເດ້ພວກເຈົ້າ ບໍ່ຈຳເປັນຫວ່ານ. ໃນມັນຫຼົ່ນຖິ້ມມັນ ໂອ້ຍ ຍາມມັນແດດ ແລ້ວກໍຝົນຕົກ ຫາມຂຶ້ນມາໂລດແຫຼະ. ນີ້ ຜັກກາດຫີນກິນກັບລາບ. ຫຍ້າຂຽວກະຈຸ້ຍຢູ່. ໝາກຫຸ່ງຕົ້ນນັ້ນຍັງເຕັມຢູ່ເດ້ ພວກນີ້ມັນປິດໄປເບິດແຫຼະ ກະຍັງພໍໄດ້ກິນຢູ່. ອອກມາດອກມາ ໂອ້ຍ ຈັກວ່າຊິສຸດຍອດແລ້ວເນາະ ພວກເຈົ້າເບິ່ງແດ່ ສູງແທ້ສູງວ່າ. ສ ສຸດອີກ ແລ້ວຂີ້ຄ້ານປູກເດ້ຂ້ອຍ. ບາງທີຊິບໍ່ປູກເລີຍນະຕິ. ແມ່ນຫຍັງດອກ ປູກມັນກໍບໍ່ໄດ້ກິນພໍພິລຶກດອກພວກຂ້ອຍຫັ້ນນະ. ປູກຍ້ອນຄວາມມັກ ຍ້ອນມັນງາມ. ເບິ່ງໃນຄອກໝາຂ້ອຍ ມື້ນີ້ລົມເຢັນວອຍໆເດີ ເຢັນ ບໍ່ໄດ້ໜາວ ແຕ່ວ່າມັນມີລົມໜ້ອຍໜຶ່ງ ພໍດີຢູ່ຫັ້ນນະພວກເຈົ້າເອີຍ. ຢູ່ໝົດເມການີ້ກໍລັດຄາລິຟໍເນຍນີ້ແຫຼະ ເລື່ອງອາກາດດີກ່ອນໝູ່. ແຕ່ວ່າ ໂອ້ ຄ່າຄອງຊີບເພິ່ນນີ້ນະ ຊື້ອາກາດຢູ່ລັດຄາລິຟໍເນຍນີ້ ໂອ້ຍ ຕາຍ ໝາກແຂວ້ງຂ້ອຍເບິ່ງແດ່ ຫຼາຍເອົາແທ້ເອົາວ່າພວກເຈົ້າ. ໂອ້ຍ ກິນນຳບໍ່ທັນຕິບັດນີ້ນະ. ຊິເຮັດລາບເທົາກິນກ່ອນເດີ. ເບິ່ງແດ່ ດົກຄືຫຍັງນີ້. ມັນມີສອງຄຸເນາະ ແຕ່ກີ້ນະ ສ່ຳກັນນີ້ແຫຼະ. ບັດຂ້ອຍເອົາຂຶ້ນເທິງພູ ໂອ້ຍ ຊິຕາຍເບິດແຫຼະ ບໍ່ເປັນໝາກ ເປັນຢູ່ກະແບບແຫ້ງໆ. ບັດຂ້ອຍປູກຢູ່ລຸ່ມນີ້ ໂອ້ຍ ເບິ່ງແດ່ນີ້ນະ ຈະຈ່າງ ແພງເທົ່າໃດນີ້ນະ ເຄິ່ງກິໂລ 7-8 ດອນພຸ້ນໃດ໋ ໝາກອັນນີ້ນະ ໝາກແຂວ້ງນີ້ນະ. ແຕ່ຄົນບໍ່ນິຍົມກິນປານໃດ ມີແຕ່ພວກຜູ້ເຖົ້າອີ່ຫຼີລະມັກກິນແບບຊີ້. ຂ້ອຍມັກໃສ່ລາບເທົາ ແລ້ວກໍເຮັດຊຸບເຮັດໝ້ຽນ ກິນກັບລາບກັບປົ່ນເນາະ. ພໍດີກິນເລີຍນີ້ ຊິບອກໝູ່ມາຫາ ອັນຊິບອກໝູ່ມາເກັບເມືອກິນກ່ອນນີ້ນະ. ຂ້ອຍເສຍດາຍມັນພວກເຈົ້າ ກິນບໍ່ເບິດ ສຸກຖິ້ມແຕ່ລະປີນະ ສຸກແລ້ວກໍຫຼົ່ນຖິ້ມເດ້ ຫຼາຍໆ ພໍດີກິນ. ຄອກໝາຂ້ອຍກໍມາເຝົ້າກົກໝາກຫຸ່ງສອງຕົ້ນຢູ່ນີ້ເດ້. ສະບາຍໃຈແລ້ວ ບັດນີ້ປ່ອຍເພິ່ນກໍບໍ່ໄດ້ຢ້ານອີ່ຫຍັງມາກັດເດ້. ແຕ່ກ່ອນຫັ້ນເສືອເນາະ ແລ່ນຫຼິ້ນຫຼັງບ້ານໂຕເອງ ນຶກວ່າຊິບໍ່ມີອີ່ຫຍັງມາກັດເດ້. ພື້ນແດ່ໜ້ອຍໜຶ່ງ ເບິ່ງຜົວຂ້ອຍ ຈັກລາວເອົາອີ່ຫຍັງມາຖິ້ມໃສ່ນີ້ເດ້. ລຸກໄດ້ລະເດ້ ມາງ່ອງມາແງງ ຂົນກຳລັງປຸງ ນ້ຳກໍບໍ່ທັນໄດ້ອາບໃຫ້ ເພາະວ່າເພິ່ນເປັນບາດຫັ້ນນະ ບໍ່ຢາກອາບໃຫ້ ໃຫ້ເພິ່ນບາດແຫ້ງສາກ່ອນ. ຈັກໜ້ອຍຢ້ານມັນຜິດອັນນັ້ນນະ ນ້ຳເຂົ້າໄປໃນບາດອີ່ຫຍັງ ມັນຮັກສາຍາກ. ໂຕກໍດຳໆເດ້ນະ. ໝາກສົ້ມໂອ ໝາກນາວກໍກຳລັງຂຽວ ໝາກເກົ່າກໍຍັງປິດບໍ່ເບິດ ໄອ້ໝາກສົ້ມໂອນີ້. ຫົກ ມີແຕ່ເຄື່ອງແຕ່ຂອງ ຫຼັງບ້ານກໍຍັງບໍ່ໄດ້ເກັບ ມ້ຽນເປັນບ່ອນເປັນທີ່ ຍັງບໍ່ມີເວລາ ເພາະວ່າປີໃໝ່ລາວເນາະ ໃຜກໍ ໝາກເຜັດອັນນີ້ກິນໄດ້ລະຕົວນີ້ນະ ຕົ້ນເກົ່າມັນໄດ້ໝາກຂະຫຍົງຂະແຫຍງຂຶ້ນມານີ້. ເກັບໄປກິນກັບລາບກ່ອນ. ຜັກຊີກໍມີຢູ່ສອງຕົ້ນ ພວກເຈົ້າເອີຍ ເບິ່ງ ຜົວຂ້ອຍມາເລັມເອົາໃບມັນໄປເບິດແລ້ວ ທາງລຸ່ມນີ້ນະ. ໄປຫາໃນມັນມາແຕ່ໃສບຸ ມາຫວ່ານນີ້ນະ. ບົວກໍມາຍ່ອງມາແຍ່ງ ພໍໄດ້ເກັບກິນຢູ່ດອກ. ໝາກກະຖິນກໍກຳລັງດອກ ຈັກໜ້ອຍໝາກເພິ່ນເຕັມເດນີ້ ມີສອງຕົ້ນຢູ່ເຮືອນ ບໍ່ໄດ້ຍາກພວກເຈົ້າເອີຍ. ເຄື່ອງປູກຂອງຝັງສຳລັບຄົວກິນນີ້ເກືອບມີໝົດທຸກຢ່າງຂ້ອຍນະ. ທີ່ເຮົາບໍ່ລົງຕະຫຼາດກໍໄດ້ດອກ ເຮັດລາບ ເຮັດກ້ອຍ ເຮັດເອາະ ເຮັດອ່ອມ ມີເບິດ. ຜັກຫວານບ້ານ ຜັກຫວານບ້ານນີ້ກໍສອງພຸ້ມ ນີ້ ກິນແຊບ ຜັກຫວານພວກນີ້. ໝາກລິນຈີ່ກົກນ້ອຍ ຂ້ອຍເບິ່ງດູນີ້ນະ ໂຕນີ້ຊິໝາກ ມັນເປັນດອກເລີຍນີ້ນະ. ບັດກົກໃຫຍ່ເພິ່ນຫັ້ນຍັງບໍ່ເປັນໝາກນະ ບໍ່ເຫັນຮອດດອກ. ກົກນ້ອຍພັດໝາກອັນນັ້ນ ພີ້ໝາກພີລາຂ້ອຍນີ້ ດອກເຕັມຢູ່ນີ້ ຊິດົກລະປີນີ້. ປີກາຍປີກ່ອນຫັ້ນຕັດຖິ້ມບໍ່ໝາກເລີຍ ປີນີ້ຊິໝາກໄດ໋ນີ້ນະ. ປີກ່ອນນະເນາະ ເປັນຕັ້ງ 100 ໜ່ວຍພຸ້ນນະພວກເຈົ້າ. ຫຼາຍແທ້ຫຼາຍວ່າ ຫວານຫວານເດີ. ແຕ່ລູກຂ້ອຍມັນເປັນຫຍັງຄືບໍ່ມັກກິນຂອງແບບຊີ້. ເດ້ ຂ້ອຍມາເກັບໝາກອັນນີ້ອີກມື້ນີ້ ນີ້ໆໆໆ ນີ້ ເບິ່ງແດ່ ຍັງດົກໆ ນີ້ ຂ້ອຍກິນຈົນເຄິ່ງຕົ້ນແລ້ວ ຍັງດົກຢູ່ ເບິ່ງແດ່. ມີແຕ່ຂ້ອຍກິນ ຄູ່ປີນະຂ້ອຍບໍ່ກິນ. ບັດນີ້ບ້າວ່າເສຍດາຍມັນເນາະ ໝາກກໍງາມໆ. ປີກາຍນີ້ຖ້າແຕ່ມັນສຸກແລ້ວກິນ ມາກິນແລ້ວມັນບໍ່ແຊບ ມັນເປັນແນວໃດ ສົ້ມໆ ຈາງໆ ແລ້ວກໍແບບແອະແຫຼະຫັ້ນນະ ມັນບໍ່ແຊບວ່າຊັ້ນຊະ. ກໍຜູ້ເຂົາບໍ່ມີເຂົາກໍວ່າແຊບຫັ້ນແຫຼະ ເຂົາກໍຊື້ກິນເນາະ. ແຕ່ຂ້ອຍນີ້ບໍ່ແຊບ ຂ້ອຍມັນກິນແຕ່ ມັນຢາກຄື ຄັນເຮົາກິນນະ ອັນນັ້ນ ແບບອ່ອນໆ ນີ້ນະ ດຽວນີ້ກະໃນມັນກຳລັງເລີ່ມແຂງຫັ້ນນະ ແຊບ ແຕ່ພວກເຈົ້າກອບ ມັນຈະຄືໝາກແອບເປິ້ນນ້ອຍນີ້ແຫຼະ ແອບເປິ້ນຂຽວກິນສົ້ມຫັ້ນນະ ມັນຊິເປັນແບບຊັ້ນແຫຼະ ແຊບແບບຊັ້ນແຫຼະ. ໂອ້ຍ ບັດນີ້ຂ້ອຍຮູ້ແລ້ວ ຂ້ອຍຕ້ອງກິນແຕ່ເພິ່ນຍາມນີ້ ຍາມສຸກເພິ່ນບໍ່ກິນ ປ່ອຍຫຼົ່ນຖິ້ມແຕ່ລະປີ. ໂອ້ຍ ເປັນຕາເສຍດາຍ. ນີ້ ຕົ້ນນ້ອຍໆ ເຕ້ຍໆ ດົກໆ ແຕ່ກີ້ງ່າເພິ່ນນີ້ຈ້ຳດິນພຸ້ນ ຜົວຂ້ອຍຕັດຖິ້ມເບິດ ໝາກລາກດິນເລີຍນະ ຄູ່ປີນະ. ໂອເຄ ມື້ນີ້ກໍເປັນວັນເສົາແລ້ວເດີ ດຽວນີ້ປະມານ 9 ໂມງເຊົ້າ ອາກາດດີຂະໜາດ. ຂ້ອຍມາເກັບຜັກ ຜົວຂ້ອຍເພິ່ນເຮັດລາບຊີ້ນສູ່ກິນ. ຂ້ອຍໄປຫຼິ້ນໝົດຄືນ ຂ້ອຍຫາກໍຕື່ນນອນ. ເດ້ ເດ້ ຜັກກໍເກັບເອົາເລັກໆ ນ້ອຍໆ ເກັບເອົາມາແຂວ້ງນຳນີ້ເດ້ ແຂວ້ງໄປກິນກັບລາບ. ແລ້ວກໍເກັບໝາກອັນນີ້ອີກນີ້ ມື້ນັ້ນຂ້ອຍໄປການນະ ຕອນເຊົ້ານະ ຂ້ອຍກໍເກັບສ່ຳນີ້ແຫຼະ ຂ້ອຍໄປຍ່ຳກິນຫຼິ້ນ ໂອ້ຍ ຈົນກິນກໍບໍ່ເຂັດແຂ້ວເດ້ພວກເຈົ້າ ມັນບໍ່ສົ້ມ ມັນມີສົ້ມໜ້ອຍໜຶ່ງ ຫວານກໍບໍ່ຫວານຫຼາຍດອກ ພໍດີມັນໆ ແຊບໝາກອັນນີ້. ຊິເກືອເຂົ້າມານີ້ ຂ້າເພິ່ນບໍ່ສະບາຍນີ້ ໄດ້ຊື້ເຂົ້າກະປ໋ອງນີ້ໃຫ້ກິນນີ້ ເພາະຍັງເຈັບຄໍມາ ອັນນັ້ນພວກນັ້ນກັດຫັ້ນນະ ຕ້ອງກິນແບບຊີ້ ກິນເຂົ້າປາເຕ້ບໍ ຄືປາເຕ້ນີ້ແຫຼະພວກເຈົ້າ ເປັນຕາແຊບເນາະ. ກິນມື້ໜຶ່ງສອງປ໋ອງ ປ໋ອງໜຶ່ງ 2 ດອນໄດ໋ນີ້ ໃຫ້ເພິ່ນປົນກັນກັບເຂົ້າເມັດເພິ່ນແດ່ ແລ້ວກະມຽວໂບນແດ່ ສາມຢ່າງອາຫານໝານະ. ໝາຂ້ອຍບໍ່ເຄີຍໃຫ້ກິນອາຫານຄົນເດີ ຢ້ານມັນປ່ວຍ ກະດູກກະດີກນີ້ບໍ່ເຄີຍໃຫ້ດອກ. ໝາກມ່ວງຂ້ອຍກະດົກເດີປີນີ້ ເບິ່ງນີ້ພວກເຈົ້າ ເບິ່ງນີ້ ໝາກກະຈໍກະແຈຢູ່ນີ້ນະ ເຫັນ ໝາກມ່ວງ ນີ້ ແຕ່ໝາກຂອງຂ້ອຍມັນບໍ່ໃຫຍ່ຄືໝາກເຂົາເຈົ້າ ເພາະວ່າດິນມັນບໍ່ງາມຄືດິນບ້ານເຂົານະ. ທຳມະດາມັນໜ່ວຍໃຫຍ່ໄດ໋ໝາກມ່ວງນີ້ ຊິ ຍາມມັນສຸກນີ້ ໂອ້ຍ ຫວານແທ້ຫວານວ່າ ກິນກັບເຂົ້າ. ເດ້ ກະຈໍກະແຈຢູ່ນະ. ເຫຼື້ອມຕາເດ້ພວກເຈົ້າ ແດດຫາກໍອອກ. ມື້ນີ້ອາກາດດີຂະໜາດນີ້ເດ້ ໝາກມ່ວງຂ້ອຍຊິ ໂອ້ຍ ເປັນນີ້ງ່າຊິບໍ່ຫັກຊະວ່າ ຄັນຈັບເບິດນີ້. ໄດ້ຄອກໝາໃໝ່ ສະບາຍໃຈແລ້ວ ບັດນີ້ໜີໄປໃສກໍສະບາຍ ຂັງມ້ຽນ. ໂອເຄ ຊິເຂົ້າໄປກ່ອນເດີ.